ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເປັນຜົນງານຂອງເຈົ້າໜ້າທີ່ທີ່ປະຈຳຢູ່ດ່ານສາກົນສະໜາມບິນວັດໄຕເນາະ, ເຊິ່ງວ່າມື້ນີ້ກໍສາມາດທີ່ຈະຍຶດຂອງກາງທີ່ເປັນຢາເສບຕິດອີກແລ້ວເນາະ, ເຊິ່ງວ່າມື້ນີ້ເປັນເຮໂຣອີນເນາະ ຈຳນວນ 5.8 ກິໂລກຣາມ ທີ່ກຽມພ້ອມຈະເດີນທາງອອກໄປນອກປະເທດ. ຊ່ວງຫຼັງໆມານີ້ ການຂົນສົ່ງຢາເສບຕິດຜ່ານສະໜາມບິນສາກົນວັດໄຕ ມີໃຫ້ເຫັນຫຼາຍຂຶ້ນ. ມື້ວານນີ້ກໍນຳສະເໜີໄປແລ້ວຂ່າວໜຶ່ງ ກ່ຽວຂ້ອງກັບເລື່ອງຂອງການຍຶດຢາເສບຕິດປະເພດກັນຊາ ທີ່ເປັນຂອງຊາວມາເລເຊຍສາມຄົນເນາະ, ເຊິ່ງວ່ານ້ຳໜັກບໍ່ທຳມະດາເດ້ ມື້ວານນີ້ກໍຄືຈຳນວນ 86 ກິໂລກຣາມເນາະ, ເຊິ່ງວ່າກຳລັງຈະເດີນທາງໄປປະເທດເຢຍລະມັນ ໂດຍສາຍການບິນໄທແອເວສເນາະ, ເຊິ່ງວ່າອັນນັ້ນກໍຈັບໄດ້ເນາະ, ນຳສະເໜີໄປມື້ວານນີ້ແລ້ວ. ແຕ່ວ່າມາມື້ນີ້ເນາະ ມີຂ່າວອີກແລ້ວ ເຊິ່ງວ່າຈັບໄດ້ແຕ່ໃນຕອນແລງຂອງມື້ວານນີ້ຄືກັນ, ກໍຄືໃນເວລາ 19 ໂມງ 10 ນາທີ ຂອງວັນທີ 29 ພຶດສະພາ ປີ 2025 ກໍຄືມື້ວານນີ້ ເຈົ້າໜ້າທີ່ພາສີ ພະແນກສືບສວນສອບສວນ ແລະ ກໍປາບປາມການຄ້າຂາຍເຖື່ອນ ແລະ ເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າ ແລະ ກໍອອກເມືອງ ແລະ ກໍພາກສ່ວນເອັກສະເຣຂອງສະໜາມບິນສາກົນວັດໄຕ ສຳນັກງານ ຫຼືວ່າອາຄານສາກົນ ໄດ້ພ້ອມກັນກວດກາກະເປົາເດີນທາງຂອງຜູ້ໂດຍສານເນາະ ພາຍຫຼັງສົງໄສວ່າມີຢາເສບຕິດຊຸກຊ້ອນຢູ່ພາຍໃນ. ຜ່ານການກວດກາຕົວຈິງ ພົບເຫັນວ່າກະເປົາເດີນທາງຂອງຜູ້ໂດຍສານເນາະ ຈຳນວນສອງໜ່ວຍທີ່ມີສີເທົາ ແລະ ສີດຳ ເຊິ່ງເປັນຂອງຜູ້ຊາຍເນາະ ກໍຄືເປັນເພດຊາຍຄົນສັນຊາດເນເທີແລນເນາະ, ອາຍຸນີ້ບໍ່ທຳມະດາເລີຍ 70 ປີແລ້ວ 70 ປີແລ້ວເນາະ. ຜ່ານການກວດກາຕົວຈິງ ພົບເຫັນວ່າເປັນຜ້າຫົ່ມທີ່ມີໃສ່ເປັນແຜ່ນເຄືອບດ້ວຍເຈ້ຍເຫຼື້ອມທາງໃນເນາະ, ດັ່ງນັ້ນຈຶ່ງແກະເບິ່ງ ຈຶ່ງພົບເຫັນເນາະ ເປັນສານເສບຕິດປະເພດເຮໂຣອີນເນາະ, ນ້ຳໜັກລວມກໍຄື 5.8 ກິໂລກຣາມ ທີ່ຊຸກເຊື່ອງໄວ້ໃນກະເປົາເດີນທາງ ກຽມທີ່ຈະອອກໄປນອກປະເທດ, ແຕ່ບໍ່ໄດ້ລະບຸວ່າຈະເດີນທາງໄປປະເທດໃດເນາະ, ບໍ່ຮູ້ວ່າປາຍທາງປະເທດໃດ, ໂດຍຜ່ານສາຍການບິນຫວຽດນາມແອລາຍເນາະ, ຖ້ຽວບິນກໍຄື VN 920. ອັນນີ້ຄືກຽມທີ່ຈະເດີນທາງໄປແລ້ວ, ຖ້າຜ່ານອີກໜ້ອຍດຽວກໍຄືໄປໄດ້ແລ້ວ. ດັ່ງນັ້ນເຈົ້າໜ້າທີ່ຈຶ່ງໄດ້ນຳເອົາຂອງກາງ ແລະ ກໍຜູ້ຖືກຫາມອບໃຫ້ກັບເຈົ້າໜ້າທີ່ຕຳຫຼວດເນາະ, ກໍຄືກົມ 303 ໄປດຳເນີນຄະດີຕາມຂັ້ນຕອນຂອງຂະບວນການຍຸຕິທຳຂອງ ສປປ ລາວ ຕໍ່ໄປເນາະ. ອັນນີ້ກໍເປັນອີກໜຶ່ງຜົນງານຂອງເຈົ້າໜ້າທີ່ພາສີ ແລະ ຕຳຫຼວດທີ່ວ່າເຮັດວຽກຮ່ວມກັນຢູ່ທີ່ສະໜາມບິນສາກົນວັດໄຕ, ກໍຄືດ່ານສາກົນວັດໄຕ ທີ່ກຽມຈະເດີນໄປລະ, ຄືເຮົາວ່າແຫຼະ ຄັນຊ້າອີກໜ້ອຍດຽວນີ້ແມ່ນອອກໄປລະເນາະ, ບໍ່ຮູ້ເລີຍວ່າໄປປະເທດໃດ ເພາະວ່າເພິ່ນບໍ່ໄດ້ຂຽນໄວ້ເນາະວ່າ ຜູ້ກ່ຽວນີ້ຈະເດີນທາງໄປປະເທດໃດ, ເຊິ່ງວ່າອາຍຸນີ້ ສົນໃຈບ່ອນອາຍຸກໍຄື 70 ປີແລ້ວ, ຍັງມີການຄ້າຂາຍສິ່ງເສບຕິດຢູ່ເນາະ, ແທນທີ່ຈະພັກຜ່ອນເອົາເຫື່ອເອົາແຮງເນາະ, ແຕ່ວ່າຍັງມີການຊຸກຊ້ອນເຊື່ອງຢາເສບຕິດທີ່ຈະເດີນທາງໄປປະເທດອື່ນເນາະ, ແຕ່ວ່າບໍ່ໄດ້ລະບຸປາຍທາງເນາະ, ໜ້າຈະກັບເນເທີແລນບໍ່ເນາະ, ເພາະວ່າເປັນຄົນເນເທີແລນເນາະ, ໂຕນີ້ເພິ່ນບໍ່ໄດ້ລະບຸໄວ້ເນາະ. ຈັ່ງໃດກໍຕາມ ອັນນີ້ກໍຖືວ່າເປັນອີກໜຶ່ງຜົນງານຂອງເຈົ້າໜ້າທີ່ທີ່ເຮັດວຽກຢູ່ສະໜາມບິນສາກົນວັດໄຕ, ເພາະວ່າຊ່ວງຫຼັງໆມານີ້ເນາະ ເຮົາເຫັນຂ່າວທີ່ມີການຍຶດເນາະ ຂອງກາງທີ່ເປັນຢາເສບຕິດຢູ່ສະໜາມບິນວັດໄຕນີ້ເລື້ອຍມາເນາະ. ຕົວຢ່າງໃນວັນທີ 27 ກໍມີການຍຶດ, ໃນວັນທີ 22 ກໍມີການຍຶດ ແລະ ກ່ອນໜ້ານັ້ນກໍມີການຍຶດເຊັ່ນດຽວກັນເນາະ. ດຽວເຮົາຈະອ່ານຂ່າວໂຕທີ່ວ່າຍຶດໄດ້ໃນວັນທີ 27 ໃຫ້ທ່ານຜູ້ຊົມໄດ້ຟັງນຳກັນ ເຜື່ອວ່າຫຼາຍທ່ານຍັງບໍ່ທັນໄດ້ຟັງເນາະ. ໃນວັນທີ 27 ພຶດສະພາ 2025 ທີ່ຜ່ານມານີ້ເນາະ, ເຈົ້າໜ້າທີ່ພາສີ ແລະ ກໍພະແນກສືບສວນສອບສວນ ແລະ ກໍປາບປາມການຄ້າຂາຍຂອງເຖື່ອນ ກົມພາສີ ກະຊວງການເງິນ ໄດ້ສົມທົບກັບເຈົ້າໜ້າທີ່ພາສີປະຈຳດ່ານສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງເນາະ, ພາກສ່ວນທີ່ກ່ຽວຂ້ອງຢູ່ສະໜາມບິນສາກົນວັດໄຕ ໄດ້ພ້ອມກັນກວດກາເນາະ ກະເປົາປົກກະຕິນີ້ແຫຼະເນາະ, ກະເປົາເດີນທາງຈຳນວນຫົກໜ່ວຍຂອງນັກທ່ອງທ່ຽວຊາວມາເລເຊຍຈຳນວນສາມຄົນ ທີ່ສົງໄສວ່າມີສານເສບຕິດຊຸກຊ້ອນເຊື່ອງໄວ້ຢູ່ດ້ານໃນ. ຜ່ານການກວດກາຕົວຈິງເນາະ ພົບເຫັນວ່າມີສິ່ງຜິດກົດໝາຍປະເພດກັນຊາເນາະ ຈຳນວນ 103 ຖົງ, ນ້ຳໜັກ 68 ເອົາ ຂໍອະໄພ ນ້ຳໜັກລວມ 86 ກິໂລກຣາມເນາະ ທີ່ໄດ້ຊຸກເຊື່ອງໄວ້ໃນກະເປົາເດີນທາງ ເຊິ່ງກຳລັງຈະເດີນທາງໄປຕ່າງປະເທດ ກໍຄືໄປທາງປະເທດເຢຍລະມັນເນາະ ໂດຍຜ່ານສາຍການບິນໄທແອເວສ ຖ້ຽວບິນ TG 571. ດັ່ງນັ້ນຈຶ່ງໄດ້ນຳເອົາຂອງກາງ ແລະ ກໍຜູ້ຖືກຫາຈຳນວນສາມຄົນ ມອບໃຫ້ກັບເຈົ້າໜ້າທີ່ຕຳຫຼວດເນາະ ສະກັດກັ້ນ ແລະ ກໍຕ້ານການຄ້າຢາເສບຕິດ 303 ກະຊວງປ້ອງກັນຄວາມສະຫງົບ ເພື່ອດຳເນີນຄະດີຕາມຂັ້ນຕອນຕໍ່ໄປ ແລະ ກໍຕາມຂະບວນການຍຸຕິທຳຂອງ ສປປ ລາວເນາະ. ສຳລັບຄະດີພາສີຍຶດກັນຊາຈຳນວນ 86 ກິໂລກຣາມ ທີ່ສະໜາມບິນສາກົນວັດໄຕ ເປັນຄະດີທີສາມແລ້ວເນາະ, ເຊິ່ງວ່າກ່ອນໜ້ານີ້ ຢູ່ສະໜາມບິນວັດໄຕ ນະຄອນຫຼວງວຽງຈັນ ໃນວັນທີ 21 ພຶດສະພາ 2025 ຜ່ານມາເນາະ, ເຈົ້າໜ້າທີ່ພາສີກໍສາມາດຍຶດຢາເສບຕິດປະເພດເຮໂຣອີນ ນ້ຳໜັກກໍຄື 28.5 ກິໂລກຣາມ ກຽມນຳອອກໄປຕ່າງປະເທດ ພ້ອມດ້ວຍຜູ້ຖືກຫາຈຳນວນໜຶ່ງຄົນ ແລະ ກະໃນວັນທີ 22 ພຶດສະພາອີກ ກະມີການຍຶດອີກເນາະ, ກໍຄືລຽນມື້ກັນເລີຍ ວັນທີ 21 ວັນທີ 22 ເນາະ, ກໍຄືປະເພດເຮໂຣອີນຄືກັນ. ອັນນີ້ມີຈຳນວນ 14 ຖົງ ນ້ຳໜັກກໍຄື 14 ກິໂລກຣາມ ທີ່ໄດ້ຊຸກເຊື່ອງໄວ້ໃນຖົງອາຫານສັດເນາະ, ຖົງກາເຟສຳເລັດຮູບ ທີ່ຈະເດີນທາງອອກໄປຕ່າງປະເທດເຊັ່ນດຽວກັນເນາະ, ພ້ອມດ້ວຍຜູ້ຖືກຫາຈຳນວນໜຶ່ງຄົນ ມອບໃຫ້ເຈົ້າໜ້າທີ່ຕຳຫຼວດເນາະ ໄປດຳເນີນຄະດີໃນຂັ້ນຕອນຕາມລະບຽບກົດໝາຍຕໍ່ໄປ. ອັນນີ້ຄື ເຫດການມັນເກີດຂຶ້ນໄລ່ເລ່ຍກັນເນາະ ເຊິ່ງວ່າເຈົ້າໜ້າທີ່ຕຳຫຼວດເພິ່ນກໍກວດລະອຽດເນາະ ບໍ່ຜ່ານ. ແປກໃຈວ່າເປັນຫຍັງເຂົາຄືພະຍາຍາມທີ່ຈະຂົນສົ່ງຢາເສບຕິດຜ່ານດ່ານສາກົນ ທັງໆທີ່ມັນມີມາດຕະການຄ່ອນຂ້າງທີ່ຈະເຂັ້ມງວດເນາະ ບໍ່ວ່າຈະເປັນປະເທດດ້ອຍພັດທະນາ, ປະເທດກຳລັງພັດທະນາ, ແມ້ແຕ່ປະເທດພັດທະນາກະມີມາດຕະການເຂັ້ມງວດເນາະ. ທີ່ສຳຄັນກວ່ານັ້ນກະຄືເຄື່ອງມືກວດຈັບພວກຢາເສບຕິດເນາະ ອາດຈະບາງປະເທດອາດຈະມີໝາທີ່ແບບສຳລັບດົມກິ່ນຢາເສບຕິດໂດຍສະເພາະ. ແຕ່ທີ່ແນ່ໆເນາະ ທຸກສະໜາມບິນມັນຈະມີເຄື່ອງເອັກສະເຣ ຫຼືວ່າສະແກນເບິ່ງພາຍໃນກະເປົາຫັ້ນນະ. ກໍບໍ່ຮູ້ຄືກັນວ່າເປັນຫຍັງເຂົາຈຶ່ງກ້າເນາະ ທັງໆທີ່ເວລາຜ່ານເຄື່ອງສະແກນ ເຂົາເຈົ້າກໍຈະເຫັນຢູ່ແລ້ວເນາະ ເຈົ້າໜ້າທີ່ກໍຈະເຫັນຢູ່ແລ້ວເນາະ. ຕົວຢ່າງຄືກໍລະນີທີ່ພົບໃນມື້ນີ້ເນາະ ເອົາຟອຍເຫຼື້ອມໆຫັ້ນນະ ເປັນສີເງິນນະມາຫຸ້ມໄວ້ເນາະ ເພື່ອປົກປິດບໍ່ໃຫ້ເຫັນຢາເສບຕິດທີ່ວ່າຊຸກຊ້ອນເຊື່ອງຢູ່ດ້ານໃນ. ມັນຍິ່ງເປັນທີ່ໜ້າສົງໄສເນາະ ເວລາສະແກນເຂົ້າໄປແລ້ວມັນເປັນແຜ່ນເນາະ ແຮ່ງເຮັດໃຫ້ເຈົ້າໜ້າທີ່ເຫັນໄດ້ງ່າຍຂຶ້ນເນາະ. ຈັ່ງໃດກໍຕາມ ຕ້ອງຊົມເຊີຍການເຮັດວຽກຂອງເຈົ້າໜ້າທີ່ເນາະ ຄືຖ້າຜ່ານອອກໄປແລ້ວເນາະ ຈັ່ງໃດກໍຕາມເນາະ ຖ້າມັນໄປຖືກຈັບຢູ່ສະໜາມບິນປາຍທາງຫັ້ນນະ ລາວເຮົານີ້ຈະເສຍໜ້າເດ້ ເພາະວ່າເຂົາຊິມາເບິ່ງວ່າມາດຕະການຂອງເຮົານີ້ມັນບໍ່ເຂັ້ມງວດພໍທີ່ຈະກວດລະອຽດໄດ້ເນາະ ຈັບເຂົາບໍ່ໄດ້ວ່າຊີ້ນະເນາະ. ຖ້ານັກທ່ອງທ່ຽວຮູ້ແບບນີ້ນີ້ ໂອ້ ເຂົາເຈົ້າຊິມາຂົນຢາເສບຕິດຢູ່ບ້ານເຮົານີ້ໄປຫຼາຍເດ້ເນາະ. ຫຼັງໆມານີ້ ນັກທ່ອງທ່ຽວຕ່າງຊາດເຂົາເຫັນແລ້ວວ່າຢູ່ລາວນີ້ມັນມີຢາເສບຕິດເນາະ ມັນໜ້າຈະລາຄາຖືກກວ່າຢູ່ຕ່າງປະເທດ ເຂົາຈຶ່ງນິຍົມມາຂົນເອົາຢູ່ບ້ານເຮົາ ແລ້ວກໍອອກໄປຕ່າງປະເທດ. ມັນໜ້າຈະເປັນລັກສະນະແບບນີ້ລະ ເຂົາຈຶ່ງມາຊື້ຢູ່ບ້ານເຮົາຫຼາຍ ແລ້ວກໍຂົນອອກໄປ. ນັບມື້ນັບຫຼາຍຂຶ້ນເຫດການແບບນີ້ເນາະ. ຈັ່ງໃດກໍຕາມເນາະ ຊ່ວຍກັນເປັນຫູເປັນຕາໃຫ້ເຈົ້າໜ້າທີ່ ຖ້າວ່າເຮົາຮູ້ເບາະແສນີ້ ແຈ້ງເຈົ້າໜ້າທີ່ລ່ວງໜ້າໂລດເນາະ ໃຫ້ເຂົາເຈົ້າສະກັດກັ້ນຢູ່ສະໜາມບິນ ບໍ່ໃຫ້ອອກໄປເນາະ ອອກໄປນີ້ເສຍໜ້າເດ້. ເຂົາຊິວ່າມາດຕະການບ້ານເຮົານີ້ມັນຢ່ອນຍານເນາະ. ຈັ່ງໃດກໍຕາມ ຊົມເຊີຍ ແລະກໍເປັນກຳລັງໃຈໃຫ້ເຈົ້າໜ້າທີ່ທຸກພາກສ່ວນທີ່ເຮັດໜ້າທີ່ໃນສ່ວນນີ້ເນາະ ກໍຄືຊ່ວຍກັນສະກັດກັ້ນເນາະ. ມັນເສຍຫາຍຫຼາຍຢ່າງ ຖ້າວ່າເຂົາຂົນອອກໄປໄດ້ເນາະ. ຢາເສບຕິດນີ້ ຄືມັນມີຫຼາຍໂຕທີ່ຕ່າງຊາດເຂົາຈະປົດອອກແລ້ວ ແຕ່ວ່າສຳລັບບ້ານເຮົານີ້ມັນຍັງເປັນຢາເສບຕິດ. ຄືບາງຄົນນີ້ກໍຄິດວ່າມັນເປັນເລື່ອງປົກກະຕິ ຄືພວກກັນຊົງກັນຊາເນາະ ແຕ່ວ່າບ້ານເຮົານີ້ມັນຜິດກົດໝາຍ ມັນບໍ່ຄືເພື່ອນບ້ານເຮົາທີ່ວ່າເຂົາເຈົ້າປົດລັອກກັນຊາເນາະ ອັນນັ້ນມັນກໍຈະສະບາຍແດ່. ແຕ່ສຳລັບບ້ານເຮົານີ້ບໍ່ໄດ້ເນາະ ມັນຍັງຜິດກົດໝາຍຢູ່. ສະນັ້ນຢາກໃຫ້ທຸກຄົນນີ້ເປັນຫູເປັນຕາ ແລ້ວກໍຊ່ວຍກັນບົ່ມສອນລູກເຕົ້າຫ່າງໄກຢາເສບຕິດເນາະ. ອັນນີ້ມັນບໍ່ມີຫຍັງດີດອກ ເລື່ອງຂອງຢາເສບຕິດນີ້ ສ່ວນໃຫຍ່ນີ້ມີແຕ່ຜົນຮ້າຍທັງນັ້ນເນາະ. ຄັນວ່າກິນແລ້ວເຮັດວຽກເຮັດງານກໍພໍມີຢູ່ໜ້ອຍໜຶ່ງຄວາມດີ ແຕ່ວ່າໂດຍລວມແລ້ວບໍ່ຕ້ອງໄປຫຍຸ້ງ ບໍ່ຕ້ອງໄປກ່ຽວ ມັນບໍ່ມີປະໂຫຍດຫຍັງດອກ ມີແຕ່ຄວາມເສຍຫາຍເນາະ. ເມົາມາແລ້ວກໍເປັນຄົນລະຄົນເນາະ. ສະນັ້ນຫ່າງໄກຢາເສບຕິດໄວ້ເປັນສິ່ງທີ່ດີທີ່ສຸດເນາະ ດີທຸກຢ່າງ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າເນາະ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກໍສະແດງຄວາມຄິດຄວາມເຫັນໄດ້ເລີຍເນາະ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົານີ້ມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງເນາະ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່ ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະກໍສາມາດທີ່ຈະກຳຈັດ ແລະກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ. ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ຕົວນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະກໍຕົວທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ຕົວນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.